ອີຫຼ້າ ມາບໍລິຈາກບໍ່ລູກ? ເທົ່າໃດ? ອີຫຼ້າບໍລິຈາກເທົ່າໃດລູກ? 500,000 ບໍ່? ເງິນນະ ໃສເງິນອີຫຼ້າ? ໃສເບິ່ງ ເບິ່ງດູ ຢູ່ກະເປົາ ຫຼາຍປານໃດລູກ? ເອີຍ ໃສ່ເພດານບໍ່ພໍ່ເຖົ້າ? ແມ່ນແຫຼະ ໃສ່ເພດານ ແລ້ວກໍມັນຊິມີແປ້ນປາຍອີກ. ໂອ້ ແປ້ນປາຍເຮົາຊິຂຽນເດ້. ໂດຍ ຂຽນ ແຕ່ວ່າມີລະບໍ່ງົບວ່າຊິຊື້ຕົວນັ້ນ ຫຼືວ່າຍັງ? ຍັງບໍ່ມີ ຍັງບໍ່ມີເນາະ. ແມ່ນແຫຼະ. ໂອ້ ແຜນຂອງພວກເຮົາ ຄັນວ່ານັ້ນແຫຼະ ເຮົາຊິມຸງອັນນີ້ແຫຼະ ປະໄວ້ປີໜ້າ. ເອົາບໍ່ ຫຼືເປັນແນວໃດ? ເຮົາແຕ່ງເອງບໍ່? ຈັ່ງວ່ານະ ກະຄັນວ່າມີບ່ອນຂາຍກະຊື້ຫັ້ນແຫຼະ ຄັນແຕ່ງເອງກໍມັນບໍ່ແມ່ນຊ່າງ ກະຊິແຕ່ງບໍ່ໄດ້ຄືວ່າຫັ້ນລະ. ໂດຍ ເອີ ແມ່ນແຫຼະ. ຕົວນີ້ນະ ຂອງຊ່າງເພິ່ນເຮັດຫຼັງຫົວແຈກເດ້. ໂອ້ ບໍລິຈາກໃຫ້ຊື້ໄມ້ເດີ ຈຳນວນ 400,000 ກີບ. ຢູ່ດີມີແຮງ ມີອາຍຸວັນໂນສຸຂັງພະລັງເດີ. ໂດຍ ໃຫ້ລູກຂຶ້ນ ທຸກໆ ລ່ຳລວຍ ລ່ຳລວຍ ໝັ້ນຍືນ ໝັ້ນຍືນ ສາວນ້ອຍກະເດີ. ສາທຸ ໝັ້ນຍືນລູກ. ສ້າງປະຕູໂຂງບ້ານເຮົານີ້ລະ. ໂດຍ ໃຜມີໃຈໃສ່ສັດທາກໍມາບໍລິຈາກ. ໂດຍ ທຶນສ້າງປະຕູໂຂງບ້ານເຮົາ ບ້ານນາຫຼັກນີ້ແຫຼະ. ໂດຍ ມາໂລດ ຍິນດີຕ້ອນຮັບ. ໂດຍ ທ່ານ ທາງອ້າຍເສືອລົມກະບໍລິຈາກ ມີນ້ຳໃຈ 100,000 ກີບ ພີ່ນ້ອງເອີຍເນາະ. ເອີ ເຮັດໃນຢູທູບປັງໆໄດ້ນະ ເອີ ໃນຢູທູບ. ເອົາ ພີ່ນ້ອງເອີຍເນາະ ພໍດີເປີດຄລິບເປີດພາບກະຢູ່ທີ່ວັດເລີຍ ພີ່ນ້ອງເອີຍເນາະ. ກະບ່າວແກ້ວພໍດີລົງມາວັດ ພີ່ນ້ອງເອີຍ ມື້ນີ້ກະໄດ້ ພໍດີຍິນຂ່າວແມ່ເຖົ້າກັບເມຍຂອງບ່າວແກ້ວວ່າ ທາງຊາວບ້ານເພິ່ນກຳລັງສ້າງປະຕູໂຂງທາງເຂົ້າເນາະ ພີ່ນ້ອງເອີຍເນາະ. ແລ້ວກະເພິ່ນຢາກໃຫ້ບ່າວແກ້ວລົງມາບໍລິຈາກຈັກເລັກໆນ້ອຍໆ ພີ່ນ້ອງເອີຍເນາະ. ຂໍຂາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ສະຫວັດດີຊ່ວງບັນຍາກາດຍາມທ່ຽງ ພີ່ນ້ອງເອີຍເນາະ. ກະແດດມື້ນີ້ກະພໍດີເປັນແດດອ່ອນໆ ພີ່ນ້ອງເອີຍເນາະ. ກະເລີຍບ່າວແກ້ວຈະມາເບິ່ງເນາະ ເປັນຈັ່ງໃດ ຈຶ່ງໄປເບິ່ງຕົວຈິງເນາະ ພີ່ນ້ອງ. ກະຍັງຫຼາຍຢູ່ ວ່າຊິມາບໍລິຈາກ ສ່ຳບ່າວແກ້ວມີຫັ້ນລະ ພີ່ນ້ອງເອີຍເນາະ. ກະພໍດີມາກັບອ້າຍຄົນຄົນໜຶ່ງເນາະ ເພິ່ນມາຫາ ເດີນທາງມາແຕ່ເຊໂນ ພີ່ນ້ອງເອີຍ. ແລ້ວກະເລີຍພາລາວລົງມານຳເນາະ ພີ່ນ້ອງເອີຍເນາະ. ກະບ່າວແກ້ວຊິໃຫ້ FC ເບິ່ງເລີຍ. ອ້າຍ ສະບາຍດີ. ສະບາຍດີພີ່ນ້ອງ ທັກທາຍສຳບາຍດີເດີ. ໂດຍ ພໍດີມື້ນີ້ກະລົງມາເບິ່ງທາງເຂົ້າອ້າຍ. ແມ່ນ. ພໍດີປະຕູໂຂງທາງເຂົ້າ ພໍດີເພິ່ນກຳລັງສ້າງຫັ້ນນະ. ແຕ່ວ່າງົບປະມານນີ້ກະຍັງບໍ່ພໍຫຼາຍເດ້. ເອີ. ໂດຍ ກະເບິ່ງເພິ່ນສ້າງນີ້ກະຈະແມ່ນໃຫຍ່ເຕີບເນາະ ພີ່ນ້ອງເອີຍເນາະ. ກະເລີຍມາເບິ່ງເປັນຈັ່ງໃດ ກະໂອເຄ ຊິໄປສຳພາດເບິ່ງອັນນ່າ ເຈົ້າຂອງເນາະ ພີ່ນ້ອງເອີຍເນາະ. ດຽວໄປຖ່າຍເອົາຢູ່ບ່ອນຊ່າງເພິ່ນເຮັດພຸ້ນ. ສະບາຍດີເດີ. ໄມ້ເພິ່ນນະ. ສະບາຍດີ. ໂດຍ ສະບາຍດີ. ພໍດີມື້ນີ້ຂ້ອຍໄດ້ຍິນແມ່ເຖົ້າກັບເມຍວ່າ ທາງຊາວບ້ານເຮົາກຳລັງສ້າງປະຕູໂຂງທາງເຂົ້າວັດບໍ? ແມ່ນແຫຼະ. ໂດຍ ເຈົ້າ ກະບ່າວແກ້ວກະເລີຍມາເບິ່ງ ແລ້ວເປັນຈັ່ງໃດ? ກະງົບປະມານນີ້ກະມີຫຼາຍລະບໍ່ ຫຼືວ່າເປັນຈັ່ງໃດ? ມັນບໍ່ທັນມີແຫຼະ ງົບປະມານນີ້ກະໄດ້ ແຕ່ວ່າມັນມີກະໜ້ອຍໜຶ່ງງົບປະມານ ແຕ່ວ່າພໍໄດ້ແຕ່ຊື້ໄມ້ ຊື້ໄມ້ແລ້ວກະໝົດແລ້ວເງິນງົບປະມານຂອງພວກເຮົານີ້ກະໄດ້. ໂດຍ. ເລີຍຫາຊຸມໄທບ້ານນີ້ແຫຼະເຮັດ ກະຍັງບໍ່ມີຈັກດີແຫຼະເງິນຕົວນັ້ນກະໄດ້. ຍັງບໍ່ມີ. ກະຢ່າມັນໄທບ້ານເຮົາເຮັດ ແລ້ວກະຫຼາຍປີຈັ່ງໃຫ້ກະໄດ້ນະ. ໂດຍ ແຕ່ວ່າຕອນນີ້ອັນນ່າ ເຄື່ອງອຸປະກອນນະມີຫຍັງແດ່ທີ່ວ່າມາແລ້ວ? ໂຕມາແລ້ວນີ້ເນາະ ຊີແພັກເຮົາກະໄດ້ມາແລ້ວ. ໂດຍ. ແຕ່ວ່າ ເງິນນີ້ກໍຈັກພໍຫຼືບໍ່ ສີ່ແພັກນີ້ກໍເນາະ ເຮົາເອົາມາແລ້ວ 1,000 ເຮົາມັນກໍບໍ່ທັນ ຊ່າງເພິ່ນກໍບໍ່ທັນເຄີຍມຸງຈັກເທື່ອນະ ສີ່ແພັກນະ. ໂດຍ. ເລີຍຊິພໍຫຼືບໍ່ນີ້ກໍຍັງບໍ່ທັນຮູ້ຈັກ ເອົາມາແລ້ວສີ່ແພັກນະ 1,000. 1,000 ເນາະ. ໂດຍ. ຊື້ເປັນແນວໃດນະ ເປັນແຜ່ນຫຼືບໍ່ ເປັນອັນນະ ເຂົາໄລ່ເປັນອີ່ຫຍັງກໍ? ເປັນແຜ່ນ. ເປັນແຜ່ນ ແຜ່ນໜຶ່ງ ແຜ່ນໜຶ່ງ 16,000. 16,000 ກີບ. ແມ່ນແຫຼະ 16,000 ກີບ ພໍດີຊື້ວານນີ້ມື້ ພໍດີ 16 ລ້ານ. 16 ລ້ານ. ສີ່ແພັກ ແລ້ວກໍມັນມີລວດອີກ ພໍດີເປັນ 17 ລ້ານ ທັງນັອດພ້ອມ. ໂອ້ ໂດຍ ໂດຍ. ຈ່າຍວານນີ້. ກະວ່າຊິພໍຢູ່ບໍ່? ຍັງບໍ່ທັນຮູ້ ອັນນີ້ ຍັງບໍ່ທັນຮູ້ ເນາະ ກໍມັນໃຜກໍບໍ່ທັນໄດ້ເຄີຍມຸງຈັກເທື່ອ. ໂດຍ ສີ່ແພັກ ເຄີຍມຸງແຕ່ກະເບື້ອງເນາະ ກະເບື້ອງນະ ແມ່ນເຮົາໄລ່ຖືກ ໂດຍ ກັບສັງກະສີ ອັນນີ້ສີ່ແພັກໃຜກໍຍັງບໍ່ທັນເຄີຍມຸງ ໂດຍ ວ່າຊັ້ນຊະ. ແຕ່ວ່າເພິ່ນເຮັດນີ້ກະຫຼູຫຼາເນາະ. ແມ່ນແຫຼະ ເຮັດແບບສາມຊັ້ນເນາະ ເຂົາວ່າຊັ້ນດຽວເຮົາແທກເບິ່ງ ເຮົາກໍຊິໄລ່ເບິ່ງຮູ້ຈັກ ຊັ້ນແຕ່ລະແຖວມັນ ໂດຍ ມີເທົ່ານັ້ນແຜ່ນເນາະ ແລ້ວກໍທາງສູງມັນມີຈັກແຖວ ຊິໄລ່ອອກ ໂດຍ ອັນນີ້ມັນເປັນສາມຊັ້ນ ແລ້ວ ໂດຍ ຄ່າຈະມັນຊິ ພໍ່ເຖົ້າພາຂ້ອຍໄປເບິ່ງແດ່. ເຈົ້າ. ໄປພີ່ນ້ອງເອີຍ ໄປເບິ່ງ ເບິ່ງປະຕູ. ແມ່ນແຫຼະ ປະຕູທາງເຂົ້າວັດ ວັດບ້ານນາລັກ. ໂຕ ວັດບ້ານນາລັກບໍ? ແມ່ນແຫຼະ ບໍ່ແມ່ນກົກມຸກນາລັກບໍ? ເອີ. ນາລັກ. ໂອ້ ພີ່ນ້ອງເນາະ ໂອ້ ໂອ້ ເພິ່ນສ້າງ ເພິ່ນເຮັດເປັນສອງຊັ້ນບໍ? ແມ່ນລະ ສາມຊັ້ນເດ້. ສາມຊັ້ນ. ກຳລັງສ້າງສາມຊັ້ນ. ໂອ້. ເຮັດມານີ້ມັນກໍ ໂອ້ 10 ກວ່າວັນ. 10 ກວ່າວັນແລ້ວບໍ່? 20 ແລ້ວບໍ່ຈັກແຫຼະ. ແມ່ນແຫຼະ 20 ກວ່າວັນແລ້ວເນາະພີ່ນ້ອງ. ເອີ ເຮັດເຮືອນນີ້ມັນກໍຊິໄວເດ້ ເຮັດແບບນີ້ ໂອ້ຍ ຍາກຫຼາຍ. ໂອ້ ໂດຍ ໂດຍ. ແມ່ນ ໄມ້ກໍໝົດຫຼາຍ. ໝົດຫຼາຍເນາະ. ແມ່ນແຫຼະ. ຈຳນວນຊື້ໄມ້ນີ້ ງົບປະມານນີ້ເທົ່າໃດແຫຼະ? ໂອ້ ມັນກໍຊື້ຊຸດກ້ອນນະກໍ 20 ລ້ານ ແລ້ວກໍຊື້ແປ້ນອີກກໍ 10 ລ້ານ. 10 ລ້ານ. ແລ້ວກໍພວກທີ່ເຮົາຫາມາເລີຍອີກກໍຍັງບໍ່ໄດ້ຫຼາຍນີ້. ຍັງບໍ່ທັນຫຼາຍເນາະ. ຕົກມົງ 40 50 ລ້ານພຸ້ນແຫຼະ. ໂດຍ ໄມ້ ຕໍ່ໄມ້. ໂດຍ ອັນນ່າ ສະເພາະວ່າອຸປະກອນທີ່ວ່າຍັງບໍ່ພໍນີ້ມີຫຍັງແດ່ຫັ້ນນະ? ເພາະວ່າເຮົາຊິແຈ້ງທາງອັນນັ້ນເລີຍ. ມັນກະໂຕຍັງບໍ່ທັນໄດ້ນີ້ ມັນກະເພດານເຮົານີ້ເນາະ ມັນກະຊິໄດ້ຍຶດໂຄງໄມ້ອີກ ກະຊິໄດ້ຫາໄມ້ອີກ. ໂດຍ. ແລະທວນອີກ ທວນເຮົາກໍໄດ້ຕີທວນ ແລ້ວກະຊິເອົາໄມ້ແອ້ມໄມ້ຄືກັນຫັ້ນລະ. ໂອ້. ເພາະວ່າເຮົາເອົາໄມ້ນີ້ ເຮົາບໍ່ໄດ້ເອົາໄມ້ເນື້ອອ່ອນ ຢ້ານປວກຂຶ້ນ. ໂດຍ. ມີແຕ່ໄມ້ແບບປວກບໍ່ກິນວ່າຊັ້ນຊະ. ໂອ້. ໄມ້ແດງ ໄມ້ຈິກ ໄມ້ຮັງ ມີແຕ່ໄມ້ເນື້ອແຂງໝົດເອົາຂຶ້ນນີ້ນະ. ແຕ່ວ່າຍັງເພດານບໍ? ແມ່ນແຫຼະ. ເພດານ ແລ້ວກະຫຍັງອີກ? ກັບຕົວມຸງນີ້ແຫຼະ ມຸງກໍຈັກຊິພໍຫຼືບໍ່. ໂອ້. ອັນນະ ເຮົາຍັງບໍ່ທັນໄດ້ມຸງລອງເບິ່ງ. ຊິໃຊ້ເພດານບໍ່ພໍ່ເຖົ້າ? ແມ່ນແຫຼະ. ໃຊ້ເພດານ ແລ້ວກໍມັນຊິມີແປ້ນປ້າຍອີກ. ໂອ້. ແປ້ນປ້າຍເຮົາຊິຂຽນເດ້. ໂດຍ. ຂຽນ. ແຕ່ວ່າມີລະບໍ່ງົບວ່າຊິຊື້ຕົວນັ້ນ ຫຼືວ່າຍັງ? ຍັງບໍ່ມີ. ຍັງບໍ່ມີເນາະ. ແມ່ນແຫຼະ. ໂອ້. ແຜນຂອງພວກເຮົາ ຄັນວ່ານັ້ນແຫຼະ ເຮົາຊິມຸງອັນນີ້ແຫຼະ ປະໄວ້ປີໜ້າ ໄດ້ງົບມາເຮົາຈັ່ງຊິຄ່ອຍເຮັດອີກ. ໂດຍ. ມັນຊິບໍ່ແລ້ວປີນີ້ ຕາມເບິ່ງຫັ້ນນະ. ໂອ້. ປີນີ້ໄດ້ແຕ່ມຸງເນາະ. ແມ່ນແຫຼະ ມຸງ ເພາະວ່າຢ້ານແປ້ນໃນດອກເທົ່ານັ້ນ. ໂອ້. ໄປຊິມຸງກ່ອນ. ແລ້ວຊິ ອັນນ່າ ຫຼັງຈາກມຸງແລ້ວ ແລ້ວຊິເຮັດໄດ້ຕໍ່ນະ ແບບວ່າ ເພດານ. ເພດານ. ແມ່ນແຫຼະ ຄັນວ່າໄດ້ທຶນ ເຮົາກໍຕ້ອງເຮັດເພດານ ເຮັດທວນ. ເຮັດທວນເນາະ. ແລ້ວກໍເອົາແປ້ນປ້າຍມາຫັ້ນແຫຼະ ປ້າຍເຮົາຊິຂຽນໃສ່ຊື່ວັດ. ໂດຍ. ໂອ້ ແປ້ນປ້າຍວັດ. ແມ່ນແຫຼະ. ໂດຍ. ປະມານຊື້ອັນນ່າເພດານ ງົບປະມານນີ້ມັນຕົກຢູ່ຈັກລ້ານ? ຄ່າແລ້ວອັນນີ້ກໍຍັງໄລ່ບໍ່ໄດ້. ຍັງໄລ່ບໍ່ໄດ້ເນາະ. ແມ່ນແຫຼະ. ຄັນວ່າໄລ່ໄດ້ແລ້ວກະເຮົາຈະຊິແຈ້ງໂຕນີ້ໂຕນັ້ນຫັ້ນນະ. ປັດຈຸບັນນີ້ຍັງກຳລັງກົບປາລົມນີ້. ໂອ້. ປາລົມ. ແປ້ນປາລົມນີ້ກໍຈັກພໍຫຼືບໍ່ ເບິ່ງໂລກໄມ້ນີ້ມັນກໍຫຼາຍເຕີບນີ້ຮະ. ຈັກຊິພໍຫຼືບໍ່ນະ. ເອີ ຊ່າງເພິ່ນເຮັດ. ເອີ ຊ່າງເພິ່ນກຳລັງເຮັດປາລົມຢູ່ນີ້. ຊ່າງກໍຄົນໄທບ້ານ. ແມ່ນແຫຼະ ຊ່າງກໍບໍ່ແມ່ນຊ່າງນະ ຫາໄທບ້ານເຮັດ. ເອີ ປັດຈຸບັນນີ້ໂຕລະງານວ່າຈະເວົ້າເລື່ອງໂງ່ກັບເສົາຟ້າ. ເອີ ໂງ່ນີ້ກໍຍັງບໍ່ໄດ້ນີ້. ໂງ່ກໍຍັງເນາະ. ໂງ່ກັບອັນຍອດເສົາຟ້າກໍຍັງບໍ່ທັນໄດ້. ແລະດອກໂຕນີ້ນະ ເຮົາກໍຊິບາງເທື່ອຊິເອົາໃນນີ້ກໍຊິມີຢູ່ໄປຈັກໂຄງມັນນີ້ເດ້. ຫຼັງກະຖາງມັນນີ້ເດ້. ຫຼັງກະຖາງມັນນີ້ ເຮົາຊິເກັບເອົາໃນນີ້ໃສ່ຫຼັງກະຖາງມັນນະ ແຕ່ວ່າໂງ່ມັນນີ້ບໍ່ມີ. ໂງ່ຍັງບໍ່ມີເນາະ. ເບົາມັນບໍ່ເຫັນແລ້ວ ເບົາໂງ່ນັ້ນນະ. ຊື້ເອົາບໍ່ ຫຼືເປັນແນວໃດ ເຮົາແຕ່ງເອງບໍ່? ຈັ່ງວ່ານະ ກະຄັນວ່າມີບ່ອນຂາຍກະຊື້ຫັ້ນແຫຼະ ຄັນແຕ່ງເອງກໍມັນບໍ່ແມ່ນຊ່າງ ກະຊິແຕ່ງບໍ່ໄດ້ຄືວ່າຫັ້ນລະ. ໂດຍ. ເອີ ແມ່ນແຫຼະ. ໂຕນີ້ນະ ຂອງຊ່າງເພິ່ນເຮັດຫຼັງຫົວແຈກເດ້. ໂອ້. ວ່າຈັ່ງໄດ້ແບບນີ້ ອັນຫຼັງກະຖາງມັນຫັ້ນນະ ໃສ່ເທິງມາ. ໂດຍ. ກັບຍອດເສົາຟ້າ ແລ້ວກໍຊິໄດ້ຊື້ເອົາຄືວ່າຫັ້ນແຫຼະ. ຄັນເຮົາເຮັດເອງ ເຮົາພັດບໍ່ແມ່ນຊ່າງເນາະ ແມ່ນ ຊິບໍ່ງາມ ມັນຊິເຮັດບໍ່ເປັນ. ໂດຍ ເປັນແລ້ວບໍ່ງາມ ເຮັດໃສ່ກັນ. ໂອ້ ບັດນີ້ພໍ່ເຖົ້າ ຄັນຂ້ອຍຢາກບໍລິຈາກນີ້ ຈັກເລັກຈັກນ້ອຍນີ້ ບໍລິຈາກນຳໃຜ? ກໍໄດ້ຄືກັນ ບໍລິຈາກນຳຂ້ອຍກໍໄດ້ ນຳໃຜກໍໄດ້ບໍ່? ເຈົ້າ ຫຼືວ່າບໍລິຈາກນຳຍາຄູກໍໄດ້. ໂດຍ ໃຫ້ເພິ່ນໃຫ້ແມ່ນແຫຼະ ນຳຍາຄູແຫຼະວ່າຖືກຕ້ອງກໍໄດ້. ໂດຍ ເຮັດປະຕູວັດເນາະ. ໂດຍ ມາແລ້ວເຈົ້າອັນພາຂ້ອຍໄປຫາເພິ່ນ ແລ້ວກໍໄປບໍລິຈາກເລັກໆນ້ອຍໆ. ໂດຍ ໂດຍ ຢູ່ພີ້ເລີຍເນາະ ໃຫ້ເພິ່ນລົງມາພີ້ ແລ້ວຈຶ່ງບໍລິຈາກຢູ່ພີ້ເລີຍເນາະ. ແມ່ນ ກໍໄດ້ ຈຶ່ງຂຽນຊື່ເລີຍ. ໂດຍ ແມ່ນແຫຼະ ເພິ່ນຍັງສັນເພນບໍ່ທັນແລ້ວ. ໂດຍ ຊ່າງອັນນີ້ສັນໄດ້ບໍ່ຊ່າງ? ຍັງແຫຼະ ຊ່າງກໍຍັງເຮັດກິນຢູ່. ຊ່າງກໍບໍ່ທັນ ໂດຍ ເຮົາ ໄປຕຶກແຫ່ຢູ່ພຸ້ນຢູ່ໜອງພຸ້ນມາ ແລ້ວກໍພາກັນເຮັດກິນ ປັ່ນກັນໄປຫັ້ນແຫຼະ. ໄດ້ຫຍັງກິນ? ໂອ້ ໄດ້ປາ ໄດ້ປາ ໄປຕຶກປາມາແລ້ວພາກັນເຮັດກິນ. ໂດຍ ໂດຍ ລູກ ສະບາຍດີປ້າລຸງລູກ ສະບາຍດີປ້າລຸງ. ເອົ້າ ຄືເຮັດຈັ່ງຊີ້? ໜອງລວມຂອງບ້ານ ແຕ່ເກົ່າເພິ່ນກໍບໍ່ໄດ້ໃຫ້ໄປຕຶກດອກ. ສະບາຍດີລູກ. ເລີຍວ່າເຮົາມາເຮັດນີ້ແລ້ວກໍມັນບໍ່ມີຜູ້ຄ້ຳຍໍເນາະ ແລ້ວກໍເລີຍໃຫ້ຊ່າງເຮັດເອງ ລົງມານຳ ປະແບ່ງປັນກັນໄປຕຶກຫັ້ນແຫຼະ. ມື້ໃດວຽກບໍ່ຫຼາຍເລີຍໄປຕຶກ ມື້ໃດວຽກຫຼາຍກໍໂຍ ບໍ່ໄດ້ນັ້ນແຫຼະ. ໂອ້ ຖືຂອງກິນມາແຕ່ເຮືອນ. ໂດຍ ມີໃຜແດ່ຊິໄປຊື້ນ້ຳ? ຂ້ອຍຊິເອົາເງິນໃຫ້ ຊື້ນ້ຳກິນນີ້ນະ. ເດີ ໄປແມ່ເຮີຍ ຊື້ນ້ຳເຮີຍ. ຮະ ນີ້ບ່າວແກ້ວເພິ່ນກໍມີ ພໍດີພໍ່ແມ່ພີ່ນ້ອງເອີຍ ບ່າວແກ້ວຊິຊື້ເປັນນ້ຳເປັບຊີພີ່ນ້ອງເອີຍເນາະ ຈຳນວນ 100,000 ກີບ. 100,000 ກີບ. ເຈົ້າ ຂອບໃຈເດີ ໃຫ້ມີຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນເດີ ໃຫ້ລ່ຳໃຫ້ລວຍ. ໂດຍ ສາທຸ ສາທຸ. ໂດຍ ພາໄປຊື້ກິນເດີ. ຊື້ເດີ ນີ້ໃຫ້ເພິ່ນຊື້ ຊື້ໃຫ້ເພິ່ນ. ໂດຍ ໃຜກໍໄດ້ ເພາະວ່າເຈົ້າຍັງ ຖ້າເຮົາຍັງຢາກຄຸຍ. ເອົາ ຈະໄປໃສລູກ? ໄປຊື້ນ້ຳເປັບຊີ ເພິ່ນໃຫ້ຊື້ນ້ຳເປັບຊີໂຕນີ້ ຊື້ມາແລ້ວເພິ່ນຊິເນາະ ເພິ່ນໄດ້ຂຽນລົງໄວ້ໝົດໃນນີ້ແຫຼະ ມາບໍລິຈາກ. ແມ່ນແຫຼະ ແມ່ນແຫຼະ ຊຸມທີ່ບໍ່ມາບໍລິຈາກ. ແມ່ນແຫຼະ ແມ່ນແຫຼະ ມາບໍລິຈາກໃນນີ້ແມ່ນ ຜູ້ໃດມາບໍລິຈາກເພິ່ນຈະຂຽນ ຜູ້ທີ່ບໍລິຈາກ ຊື່ເລີຍເນາະ ຂຽນຊື່ໃສ່ ຂຽນໝົດ ເພາະວ່າ ແລ້ວມັນມີຜູ້ບໍລິຈາກໄມ້ ໄມ້ເພິ່ນກໍໄດ້ເຮັດເປັນໄມ້ໃຫ້. ໂດຍ ໄດ້ຊື້ໃນນີ້ແຫຼະ ສີ່ແພັກ ເພິ່ນກໍຂຽນຊື່ສີ່ແພັກໃສ່ ແຕ່ລະຄົນ ແຕ່ລະຄົນນະ. ອໍ ຜູ້ໃດແບບວ່າບໍ່ບໍລິຈາກສີ່ແພັກ ກໍຂຽນວ່າບໍລິຈາກສີ່ແພັກໄປເນາະ. ແມ່ນແຫຼະ ຈຳນວນເງິນເທົ່ານີ້ເທົ່ານັ້ນເນາະ. ແມ່ນໆ ເຈົ້າ. ໂດຍ ຄືເພິ່ນປະກອບໄມ້ເນາະ ນີ້ ແມ່ໂງນນີ້ປະກອບໄມ້ຈິກໜຶ່ງລຳ. ໂດຍ ຜູ້ນີ້ທ່ານສອນນີ້ປະກອບໄມ້ຈິກໜຶ່ງລຳ. ຖືວ່າປະກອບໄມ້ເຮົາກໍຈົດໄມ້ໃຫ້ ປະກອບເງິນເຮົາຈົດເງິນໃຫ້ ແລ້ວປະກອບສີ່ແພັກເຮົາກໍຈົດສີ່ແພັກໃຫ້. ເຈົ້າ ກໍບໍ່ໄດ້ອີງຕາມແຕ່ຜູ້ຊິມາເນາະ ປະກອບຊ່ອຍ ບໍ່ໄດ້ວ່າອະໄລແນ່ ເທົ່ານັ້ນເທົ່ານີ້ເດີ ກໍບໍ່ໄດ້ວ່າ ວ່າແຕ່ຜູ້ລະແຜ່ນສອງແຜ່ນ ກໍແລ້ວແຕ່ໃຈໃສ່. ມາ ບ່າວແກ້ວຊິມອບ ບໍລິຈາກເງິນໃຫ້ທາງພໍ່ເພິ່ນ ພີ່ນ້ອງເນາະ. ພໍດີ ປ້າລຸງລູກ ສະບາຍດີປ້າລຸງ ສະບາຍດີເດີ ເດີ. ເອົາ ຈະເລີນພອນຢູ່ດີ. ໂດຍ ພໍດີບ່າວແກ້ວ ໜຶ່ງ ສອງ ສາມ ພໍດີບ່າວແກ້ວຊິໃຫ້ທາງລູກສາວຂອງບ່າວແກ້ວເລີຍ ມາບໍລິຈາກໃຫ້ຊື້ໄມ້ເດີ ຈຳນວນ 400,000 ກີບ. ຢູ່ດີມີແຮງ ມີອາຍຸວັນໂນສຸຂັງພະລັງເດີ. ໂດຍ ໃຫ້ລຸກຂຶ້ນ ທຸກໆ ລ່ຳລວຍ ລ່ຳລວຍ ໝັ້ນຍືນ ໝັ້ນຍືນ ສາວນ້ອຍກະເດີ. ສາທຸ ໝັ້ນຍືນລູກ. ສ້າງປະຕູຂອງບ້ານເຮົານີ້ລະ. ໂດຍ ຂໍຖ່າຍຮູບກັນເດີ ທີ່ຄ່ອຍແດ່ ທາງລຸ່ມຫັ້ນ. ນົບມືລູກ ນົບ ເອົາໄປເດີ. ໃຜມີໃຈໃສ່ສັດທາກໍມາບໍລິຈາກ. ໂດຍ ຂຶ້ນສ້າງປະຕູຂອງບ້ານເຮົາ ບ້ານນາຫຼັກນີ້ແຫຼະ. ໂດຍ ມາໂລດ. ຕ້ອນຮັບ ໂດຍ ທ່ານ. ແຕ່ວ່າຕອນນີ້ລະກະງົບທີ່ຍັງບໍ່ພໍນີ້ ຍັງຫຼາຍບໍ່? ຫຼາຍແຫຼະ ໂອ້ຍ ເປັນຕັ້ງ ບໍ່ຕ່ຳນີ້ມັນ 500 ລ້ານ. 500 ເນາະ ໂອ້ ແຕ່ວ່າຍັງເພດານນີ້ ກັບວ່າປະມານຈັກລ້ານ ລວມທັງໝົດ ຄັນວ່າຊິຊື້ນະ? ປະມານ 500 ນີ້ 500 ນີ້ພໍ. 500 ຫຼຽນ. 500 ລ້ານ 500 ລ້ານກີບເທົ່ານີ້. ໂອ້ ສະເພາະເພດານນະ? ໂອ້ ຕະຫຼອດນັ້ນແຫຼະ. ໂດຍ ລວມທັງໝົດເນາະ. ໂດຍ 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 ລູກ. ເພາະວ່າເຮົາກໍມີທຶນເກົ່າໄດ້ແລ້ວນະ ກໍບໍ່ຫຼາຍ ທຶນເກົ່າກໍມີຢູ່ ມີ 40-50 ນີ້ລະ. ໂດຍ 40 ລ້ານນີ້ລະ. 40-50 ລ້ານເນາະ. ໂດຍ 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 ລູກ ໂດຍ. ເນາະ ພີ່ນ້ອງເອີຍເນາະ. ເອົາ ກໍໄປສັ່ງ ສັ່ງນີ້ເດ້ ສີ່ແພັກນີ້ເດ້ມາ ສີ່ແພັກ 1000 ແຜ່ນ. 1000 ແຜ່ນ. ຖ້າຜູ້ໃດຢາກບໍລິຈາກ ມາຊື້ ມານັ້ນກໍມາຊື້ເອົາໂລດ ມື້ນີ້ເອົາມາແລ້ວ. ໂດຍ. ຜູ້ລະ 10 ແຜ່ນບໍ່ 20 ແຜ່ນ ມາເຮັດຄືເອົາ. ໂດຍ. ເປັນເອົາຂອງເປັນຕົວເອງນະ. ໂດຍ. ອັນນີ້ຈະແມ່ນທຶນຂອງຢູ່ວັດນີ້ເລີຍບໍ່? ທຶນຂອງປະຊາຊົນໝົດບ້ານເຮົາເລີຍ ທັງຍາຄູຍາຊາ ທັງອອກຕົນຍາດໂຍມນີ້ແຫຼະ. ໂດຍ. ທັງລູກຫຼານທີ່ໄປທຳງານຢູ່ນອກ ເຂົາຝາກມາ. ໂດຍ. ແລ້ວກໍໂຮມໄດ້ ແລ້ວກໍພາກັນເຮັດອັນນີ້. ໂດຍ. ໂດຍ ແຕ່ວ່າ ຢາກໄດ້ ເຂົາຢາກໄດ້. ໂດຍ ໃຜກໍຢາກໄດ້ເນາະ ຢາກໃຫ້ມັນງາມເນາະ ວ່າລວມແລ້ວກໍໃຫ້ໄດ້ງາມເນາະ. ມັນວັດວານ ໃຫ້ເປັນແກ້ວຂອງບ້ານເດ້. ໂດຍ. ຢາກໃຫ້ປະຕູໂຂງແບບເອົາເຮັດເປັນອະລັງການແບບງາມນະ ພີ່ນ້ອງ. ແຕ່ວ່າສ້າງກໍສ້າງນຳລູກຫຼານໝົດບ້ານເຮົານີ້ແຫຼະ. ໂດຍ ໂດຍ. ລູກຫຼານນີ້ບ້ານນີ້ແຫຼະ. ໂດຍ. ພາກັນ ບໍ່ໄດ້ຈ້າງສ້າງ. ຢ່າດື້ລູກ. ພາກັນເຮັດເອົາ. ນັ່ງລົງ. ເອົາສຸດຄວາມສາມາດນະ. ໂດຍ ໂດຍ. ງາມຫຼືບໍ່ງາມກໍສຸດຄວາມສາມາດ ແລ້ວກໍເປັນແລ້ວເນາະ ບໍ່ງາມກໍຊິເຮັດໄດ້. ໂດຍ. ເອົາສ່ຳເຮົາຮູ້ເຮົາເຮັດໄດ້ນີ້ແຫຼະ. ໂດຍ ໂດຍ. ໂອ້ ເນາະ. ແຕ່ວ່າງົບປະມານທີ່ຊື້ມາແລ້ວນີ້ກະຫຼາຍລ້ານເຕີບແລ້ວບໍ່? ໂອ້ຍ ໝົດຫຼາຍລ້ານແລ້ວເດ້ ໝົດ 50-60 ລ້ານແລ້ວເດ້. ໂດຍ. ໂອ້ ໂດຍ ໂດຍ. ເອົາ ຂອບໃຈເດີ ຢູ່ດີມີແຮງ. ໂດຍ. ຄັນວ່າມີຂ່າວດີກໍຂ້ອຍກໍຊິມາແຈ້ງເດີ. ຄັນວ່າບໍ່ມີກໍຂ້ອຍກໍຍັງຊິມາຖ່າຍທຳອີກເທື່ອໜຶ່ງເດີ. ມື້ໜ້າຈຶ່ງມາຢາມໃໝ່ເດີ. ດີມີແຮງ. ທາງອ້າຍໄຊລົມກະບໍລິຈາກ ມີນ້ຳໃຈ 100,000 ກີບ ພີ່ນ້ອງເອີຍເນາະ. ເຮັດຢູທູບປັງໆໄດ້ນະ ເຮັດຢູທູບໄດ້ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີໆ ໃຫ້ມີຄົນຮູ້ຈັກຫຼາຍໆ. ພໍດີບ່າວແກ້ວມາເບິ່ງເລີຍ ພີ່ນ້ອງເອີຍເນາະ ຖືວ່າພື້ນເປັນໂຄງຫຼັງຄາເລີຍ ພີ່ນ້ອງເອີຍເນາະ ແຕ່ວ່າຍັງອີກທີ່ຂາດຍັງຫຼາຍກະຍັງເພດານເນາະ ພີ່ນ້ອງເນາະ ເພາະວ່າເພິ່ນຢາກເຮັດໄວໆນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນມຸງແລ້ວກໍເພິ່ນຢາກໃສ່ເພດານເລີຍ ເພາະວ່າມຸງແລ້ວ ສະເພາະວ່າໄມ້ນີ້ບໍ່ ຢ້ານຝົນພະເນາະ ພີ່ນ້ອງ ໄມ້ອາດຈະເປື່ອຍ ພີ່ນ້ອງເນາະ. ພໍດີຄລິບນີ້ກະບ່າວແກ້ວກະອຳລາກ່ອນເດີ ພີ່ນ້ອງເດີ ບ່າວແກ້ວຊິຂໍໂຕເດີນທາງ ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງເດີ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປເດີ. ໂດຍ ບາຍບາຍ.